ສະບາຍດີ, ຄລິບນີ້ເປັນການຫາເງິນອອນລາຍຟຣີຈາກ Airdrop ຕົວໜຶ່ງທີ່ມີຊື່ວ່າ Moonbix ທີ່ພວກເຮົາເຫັນໃນຕອນນີ້. ໃນຄລິບນີ້ຂ້າພະເຈົ້າຈະມາອັບເດດວິທີການໃຊ້ງານ ແລ້ວກໍອັບເດດອັນໃດທີ່ໃໝ່ໆຢູ່ໃນ Airdrop ຕົວນີ້ໃຫ້ທຸກຄົນນະ. ໃຜທີ່ສົນໃຈຢາກຈະຫຼິ້ນຕ້ອງມີແອັບ Telegram ຕົວນີ້ເດີ. ຂ້າພະເຈົ້າຈະເອົາລິງຢູ່ໃຕ້ຄລິບວິດີໂອໄວ້ນະ. ໃຜທີ່ສົນໃຈສາມາດຄລິກລິງເຂົ້າໄປສະໝັກ ແລະ ໃຊ້ງານໄດ້ເລີຍນະ. ວິທີການສະໝັກໃຊ້ງານກໍບໍ່ໄດ້ຫຍຸ້ງຍາກຫຍັງເລີຍນະ. ເມື່ອກົດເຂົ້າມາກໍກົດທີ່ຄຳວ່າ Play ນະ. ເມື່ອກົດ Play ເຂົ້າໄປ ໂຕແຖບສີຟ້າໆຫັ້ນນະ ກໍຈະເຂົ້າມາຢູ່ໃນໜ້ານີ້ນະ. ຜູ້ທີ່ເຂົ້າມາໃໝ່ໆນີ້ອາດຈະເປັນ 6/6 ນະ. 6/6 ຄືສາມາດຫຼິ້ນໄດ້ຫົກຄັ້ງນະ. ວິທີການຫຼິ້ນກໍງ່າຍໆ ພຽງແຕ່ກົດແຕະໜ້າຈໍໃຫ້ມັນໄປຈັບໄດ້ລາງວັນ ກໍຄືລາງວັນນະ ກໍຈະເປັນຄະແນນນະ. ຄະແນນທີ່ສະສົມມາກໍຈະຢູ່ໃນນີ້ ຄືຂອງຂ້າພະເຈົ້າເນີ້ຍພຽງແຕ່ 200,000 ນະ. ຂ້າພະເຈົ້າບໍ່ຄ່ອຍມີເວລາມາຫຼິ້ນຫຼາຍປານໃດ ກໍເລີຍວ່າໄດ້ແຕ່ 200,000 ແຕ່ວ່າຜູ້ທີ່ຫຼິ້ນແລ້ວຕັ້ງໃຈຫຼິ້ນເອົາແທ້ວ່າເນີ້ຍ ເຂົາຮອດລ້ານກວ່າແລ້ວນະ ເຂົາຮອດລ້ານກວ່າແລ້ວນະ 1,100,000 ກວ່ານະ. ສະມາຊິກບາງຄົນຂອງຂ້າພະເຈົ້າກໍຮອດຫ້າຫົກແສນແລ້ວນະ ແຕ່ວ່າຂ້າພະເຈົ້າພຽງແຕ່ 200,000 ຂຶ້ນກັບວ່າຜູ້ມີເວລາຫຼິ້ນຫຼາຍ ຫຼື ຫຼິ້ນນ້ອຍເທົ່ານັ້ນເອງນະ. ເຊິ່ງທີ່ມີການອັບເດດໃໝ່ໆມາກໍຈະຄືຕົວນີ້ນະ. ຕົວນີ້ຍັງພຽງແຕ່ 10 ຊົ່ວໂມງໃຫ້ທຸກຄົນໄດ້ມີການແລກປ່ຽນນະ ແລກປ່ຽນ. ນີ້ບອກວ່າແລກປ່ຽນ UFO ນະ UFO ຈັກມັນແມ່ນອີ່ຫຍັງ. ຕອນນີ້ຂ້າພະເຈົ້າກໍຍັງບໍ່ທັນຮູ້ເທື່ອວ່າ UFO ມັນແມ່ນອີ່ຫຍັງ ເຂົາຕ້ອງການໃຊ້ໄປໃນອັນໃດນະ. ແຕ່ວ່າຕ້ອງໄດ້ໃຊ້ຄະແນນຢູ່ທີ່ 1 UFO ເນີ້ຍເທົ່າກັບ 500 ຄະແນນນະ. ຄະແນນຕົວນີ້ນະ ເທົ່າກັບ 500 ຄະແນນຕໍ່ 1 UFO ນະ. ອາດຈະມີການແລກນະ ອາດຈະມີການແລກເມື່ອຮອດເວລາອີກ 10 ຊົ່ວໂມງນະ. ຕອນນີ້ກໍເວລາ 20 ໂມງ 50 ນາທີນະ 20 ໂມງ 50 ນາທີ. ຖືວ່າອີກ 10 ຊົ່ວໂມງນະ ກໍອາດຈະເປັນມື້ອື່ນເຊົ້ານະ ມື້ອື່ນເຊົ້າ ຫຼືວ່າມື້ວັນທີ 14 ເດືອນ 11 ປີ 2024 ອາດຈະເປັນມື້ນັ້ນ. ຂ້າພະເຈົ້າອາດຈະມີການອັບເດດອີກທີເມື່ອຮອດເວລານະ. ສຳລັບສະມາຊິກຂອງຂ້າພະເຈົ້າ, ຂ້າພະເຈົ້າກໍຂໍຂອບໃຈສະມາຊິກຫຼາຍໆຄົນທີ່ຕິດຕາມ ແລ້ວກໍສະໝັກຜ່ານລິງຂອງຂ້າພະເຈົ້າ. ຕອນນີ້ກໍ 86 ຄົນລະນະ. ຂ້າພະເຈົ້າກໍໄດ້ຮັບທັງໝົດພຽງແຕ່ 50,000 ຫຼຽນເທົ່ານັ້ນເອງນະ. ເຂົາກໍຈຳກັດນະ ຈຳກັດຢູ່ທີ່ 50,000 ຫຼຽນ ບໍ່ໃຫ້ເກີນນະ. ເຖິງວ່າຈະເຊີນໄດ້ຫຼາຍໄດ້ນ້ອຍກໍຕາມ ຈຳກັດຢູ່ທີ່ 50,000 ຫຼຽນຕໍ່ຄົນນະ ບໍ່ແມ່ນຕໍ່ສະມາຊິກນະ ຕໍ່ຄົນນະ. ຄືຂ້າພະເຈົ້າເນີ້ຍມີສະມາຊິກເຖິງວ່າຈະຮອດຮ້ອຍຮອດພັນ ກໍໄດ້ແຕ່ເທົ່ານີ້ ຈຳກັດສູງສຸດເທົ່ານີ້ນະ ສຳລັບຄ່າຄອມມິດຊັນນະ. ສ່ວນຜູ້ໃດທີ່ຈະຖອນ ຫຼືວ່າຈະໃຊ້ງານຕົວນີ້ ຕ້ອງມີແອັບ Binance ນະ ຄືຕ້ອງມີແອັບຕົວນີ້ນະ. ຜູ້ໃດທີ່ບໍ່ມີບັດປະຈຳຕົວ ບໍ່ມີພາສປອດ ອາດຈະໃຊ້ງານແອັບຕົວນີ້ບໍ່ໄດ້ເດີ. ສະນັ້ນຕ້ອງມີແອັບຕົວນີ້ ໃຊ້ງານຢູ່ໃນແອັບຕົວນີ້ ສະໝັກຢູ່ໃນແອັບຕົວນີ້ລຽບຮ້ອຍຈຶ່ງໄດ້ນະ. ຂ້າພະເຈົ້າກໍຈະແປະລິງຢູ່ໃຕ້ຄລິບ ແລ້ວກໍເອົາລະຫັດໂຄດຢູ່ໃຕ້ຄລິບເດີ. ສຳລັບໃຜທີ່ສະໝັກນຳຜູ້ໃດນະ ອາດຈະເປັນຂອງໝູ່ຂອງໃຜກໍຕາມ ເລື່ອງຂອງການໃຊ້ງານໃຫ້ໄປຖາມຜູ້ແນະນຳເອົາເນາະ ເລື່ອງຂອງການຢືນຢັນຕົວຕົນຕ່າງໆນານາເນາະ. ຕອນນີ້ມາອັບເດດສັ້ນໆໃຫ້ທຸກຄົນວ່າມີສິ່ງໃໝ່ໆເຂົ້າມາ. ມື້ອື່ນກໍຈະມີການອັບເດດການແລກຄະແນນວ່າຕ້ອງໄດ້ແລກແບບໃດ ແລະ ຍັງມີອີກມາກມາຍທີ່ຈະອອກມາໃໝ່ເນາະ. ເມື່ອມີການແລກລຽບຮ້ອຍ ອາດຈະມີການແຈກ Airdrop ຂຶ້ນມາ ໃຫ້ທຸກຄົນສາມາດຖອນແລ້ວໄປຂາຍໄດ້ຫຼຽນ. ຕົວນີ້ຂ້າພະເຈົ້າກໍຍັງບໍ່ທັນແນ່ໃຈວ່າຕ້ອງໄດ້ເຮັດຈັ່ງໃດນະ ເພາະວ່າບໍ່ຮູ້ແຜນຂອງເຂົາທັງໝົດ ມີແຕ່ຫຼິ້ນເກັບສະສົມໄປເລື້ອຍໆ ຮອດມື້ຖອນກໍຈະຖອນໄປຂາຍໄດ້ເນາະ. ຕອນນີ້ທຸກຄົນກໍຍັງບໍ່ທັນສາມາດຖອນໄດ້ເລີຍ ຄະແນນທີ່ວ່າຫຼິ້ນອອກມາ ເຖິງວ່າຈະໄດ້ຫຼາຍ ຫຼື ຈະໄດ້ນ້ອຍກໍຈະໂຊຢູ່ນີ້ ແຕ່ວ່າບໍ່ສາມາດຖອນໄດ້ເທື່ອ ຕ້ອງລໍເວລາທີ່ເຂົາເປີດຖອນຈຶ່ງຈະຖອນອອກໄດ້ນະ. ໂອເຄ ຄລິບນີ້ຄືວິທີການຫາເງິນອອນລາຍຟຣີໆເນາະ. ໃຜ ໃຜທີ່ບໍ່ຢາກລົງທຶນກໍມາຫາຟຣີໆແບບນີ້ ອາດຈະເສຍເວລາໄປບ້າງ ແຕ່ກໍເປັນການເສຍເວລາຊື່ໆ ບໍ່ໄດ້ເສຍທຶນນະ ບໍ່ໄດ້ເສຍທຶນນະ. ໃຜທີ່ສົນໃຈເລື່ອງຂອງການຫາຟຣີນະ ສ່ວນໃຜທີ່ລົງທຶນກໍອີກເລື່ອງໜຶ່ງນະ. ໂອເຄ ຕອນນີ້ຂ້າພະເຈົ້າມາສາທິດວິທີການຫຼິ້ນໃຫ້ທຸກຄົນໜ້ອຍໜຶ່ງເນາະ. ນີ້ ການຫຼິ້ນກໍງ່າຍໆແບບນີ້ເດີ. ນີ້ ເມື່ອມັນສະວິງໄປຫາໂຕໃດເນຍ ກໍກົດແຕະໜ້າຈໍ ແຕະໜ້າຈໍຢູ່ບ່ອນໃດມັນກໍໄດ້ໝົດເດີ ບໍ່ແມ່ນຈຳເປັນຕ້ອງແຕະໃຫ້ມັນຊື່ໆເດີ. ພໍແຕະໜ້າຈໍປຶບ ຖາມວ່າມັນໄປຊື້ໂຕໃດ ມັນກໍໄປຈັບເລີຍເນາະ. ສ່ວນລູກສີດຳໆ ຄືລະເບີດຕິດລົບເດີ. ອັນນີ້ເປັນກ່ອງຂອງຂວັນນະ ບາງທີກໍໄດ້ 30 ບາງທີກໍໄດ້ 60 ບາງທີກໍໄດ້ 100 ເດີ. ສ່ວນໂຕນ້ອຍໆນີ້ໄດ້ 10 ຄະແນນນະ ໂຕສ່ຳນີ້ໄດ້ 25 ຄະແນນເດີ. ໂຕນີ້ກໍ 25 ຄະແນນນະ ໂຕນ້ອຍໆເປັນ 10 ນະ. ຖ້າວ່າບໍ່ຊື້ນີ້ ໂອ້ໂຫ ຕິດລົບນະ. ລູກດຳໆກໍຈະເປັນລະເບີດຕິດລົບນະ. ກໍຈະເປັນປະມານນີ້ ພໍຫຼິ້ນໝົດກໍຈະເປັນປະມານນີ້ນະ. ນີ້ກໍຈະບໍ່ມີນະ ຈະບໍ່ມີ ຫຼືວ່າຈະເປັນ 0/6 ຖືວ່າຫຼິ້ນບໍ່ໄດ້ຕໍ່ນະ ຕ້ອງໄດ້ລໍອີກເວລານະ. ເວລາຕາມທີ່ຂ້າພະເຈົ້າສັງເກດແລ້ວເນຍ ຄື 10 ນາທີຕໍ່ໜຶ່ງອັນນະ 10 ນາທີຕໍ່ໜຶ່ງຄັ້ງ ສະແດງວ່າ 1 ຊົ່ວໂມງ 1 ຊົ່ວໂມງກໍຈະໄດ້ຄົບຫົກຄັ້ງນະ. ໂອເຄ ນີ້ຂ້າພະເຈົ້າກໍອັບເດດມາຫຼາຍໆຄລິບແລ້ວນະ ແຕ່ກໍມີຫຼາຍ airdrop ເຫຼືອເກີນທີ່ຈະມາອັບເດດໃຫ້ທຸກຄົນ ກໍເລີຍວ່າບໍ່ຄ່ອຍຕໍ່ເນື່ອງກັນ. ໃຜທີ່ຫາກໍມາເຫັນຄລິບນີ້ອາດຈະງົງໜ້ອຍໜຶ່ງ ວ່າຕ້ອງເລີ່ມຕົ້ນຈາກອັນໃດນະ. ໃຜສົນໃຈແຕ່ວ່າບໍ່ຮູ້ວ່າຈະເຂົ້າທາງໃດ ກໍສາມາດຕິດຕໍ່ທາງ WhatsApp ຂອງຂ້າພະເຈົ້າເດີ ເປັນເບີ WhatsApp ເດີ 23335412 23335412 ເປັນເບີ WhatsApp ຂອງຂ້າພະເຈົ້າ ສາມາດຕິດຕໍ່ມາເພື່ອສອບຖາມ ຫຼືວ່າຕິດຕໍ່ມາຢາກຈະແນະນຳອັນໃດໃຫ້ຂ້າພະເຈົ້າ ກໍສາມາດຕິດຕໍ່ມາໄດ້ເດີ. ຫຼືໃຜທີ່ມີອັນໃດທີ່ຢາກທີ່ຈະຕຳໜິຕິຊົມ ແຕ່ບໍ່ຢາກໃຫ້ຂ້າພະເຈົ້າຮູ້ ກໍສາມາດຄອມເມັນໄດ້ເລີຍນະ. ໂອເຄ ພົບກັນໃໝ່ໃນຄລິບຕໍ່ໄປນະ.